ໃນຕອນເຊົ້າຂອງວັນທີ 6 ພະຈິກ 2025 ຢູ່ທີ່ຫ້ອງປະຊຸມເບີ 2 ໄດ້ຈັດກອງປະຊຸມພົບປະແລກປ່ຽນຂໍ້ມູນວຽກງານອຸດສາຫະກຳ ແລະ ການຄ້າ ລະຫວ່າງພະແນກອຸດສາຫະກຳ ແລະ ການຄ້າແຂວງບໍລິຄຳໄຊ ກັບສຳນັກງານພານິດຈັງຫວັດບຶງການ ລາຊະອານາຈັກໄທ. ຝ່າຍແຂວງບໍລິຄຳໄຊ ນຳໂດຍທ່ານ ຄອນສະຫວັນ ສຸຂະເສີມ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ຝ່າຍຈັງຫວັດບຶງການ ນຳໂດຍທ່ານ ບຸນເສີດ ເອັນດູ ຫົວໜ້າສຳນັກງານພານິດບຶງການ, ມີພະນັກງານທັງສອງຝ່າຍເຂົ້າຮ່ວມ. ທ່ານ ຄອນສະຫວັນ ສຸຂະເສີມ ໄດ້ລາຍງານສະພາບລວມໂດຍຫຍໍ້ໃຫ້ຮູ້ວ່າ ພະແນກອຸດສາຫະກຳ ແລະ ການຄ້າແຂວງ ປະກອບມີ 10 ຂະແໜງການ ແລະ ໜຶ່ງລັດວິສາຫະກິດ. ການຂະຫຍາຍຕົວທາງດ້ານເສດຖະກິດແຂວງບໍລິຄຳໄຊແຕ່ປີ 2020-2025 ມີບາດກ້າວຂະຫຍາຍຕົວຢູ່ທີ່ 5.1 ສ່ວນຮ້ອຍ, ໃນນັ້ນຂະແໜງກະສິກຳຂະຫຍາຍຕົວສະເລ່ຍຢູ່ທີ່ 5.2 ສ່ວນຮ້ອຍ, ຂະແໜງອຸດສາຫະກຳ 2.4 ສ່ວນຮ້ອຍ, ຂະແໜງບໍລິການ 9.9 ສ່ວນຮ້ອຍ. ການຄ້າລະຫວ່າງແຂວງບໍລິຄຳໄຊ-ບຶງການ ໂດຍສະເພາະດ່ານປາກຊັນ-ບຶງການ ມີແນວໂນ້ມເພີ່ມຂຶ້ນຢ່າງຕໍ່ເນື່ອງ. ອັດຕາການຂະຫຍາຍຕົວເພີ່ມຂຶ້ນສົ່ງອອກສິນຄ້າສະເລ່ຍຢູ່ທີ່ 56 ສ່ວນຮ້ອຍຕໍ່ປີ. ອັດຕາການຂະຫຍາຍຕົວນຳເຂົ້າຢູ່ທີ່ 7 ສ່ວນຮ້ອຍ, ສ່ວນສິນຄ້າຜ່ານແດນແມ່ນມີທ່າອ່ຽງຫຼຸດລົງ ເນື່ອງຈາກບັນຫາດ້ານພື້ນຖານໂຄງລ່າງ ເປັນຕົ້ນແມ່ນ ຖະໜົນຫົນທາງ, ຂົວຂ້າມນ້ຳ ເຮັດໃຫ້ສິນຄ້າຜ່ານແດນແມ່ນຜ່ານດ່ານແຂວງທີ່ມີຂົວສຳເລັດແລ້ວ. ສິນຄ້າຕົ້ນຕໍທີ່ລາວສົ່ງອອກໄປປະເທດໄທໄດ້ແກ່ ໄຟຟ້າ, ສິນຄ້າກະສິກຳ, ຢາງພາລາ, ເຂົ້າ, ສາລີ, ຜະລິດຕະພັນຈາກໄມ້, ສິນຄ້າຕາມລະດູການຈຳນວນໜຶ່ງ. ໃນຂະນະທີ່ສິນຄ້າທີ່ລາວນຳເຂົ້າຈາກປະເທດໄທ, ນ້ຳມັນເຊື້ອໄຟ, ວັດສະດຸກໍ່ສ້າງ, ສິນຄ້າອຸດສາຫະກຳ ແລະ ແມ່ນປະເພດເຄື່ອງດື່ມຊູກຳລັງ ແລະ ເຄື່ອງໃຊ້ໄຟຟ້າ. ຫຼັງຈາກນັ້ນ, ຄະນະທັງສອງຝ່າຍກໍໄດ້ປຶກສາຫາລືແລກປ່ຽນບົດຮຽນເຊິ່ງກັນແລະກັນ ເພື່ອແກ້ໄຂບັນຫາດ້ານຕ່າງໆ ເຊັ່ນ ຈຸດດີຈຸດອ່ອນ ແລະ ຂໍ້ຄົງຄ້າງ ເພື່ອໃຫ້ສອດຄ່ອງກັບແນວທາງທີ່ລັດຖະບານທັງສອງປະເທດວາງອອກ.